ອ້າວ ອາຫານແລງມື້ນີ້ເຮັດຫຍັງກິນ? ອັນນີ້ແມ່ນຊິເຮັດລາບໄກ່ ລາບແບບຊິວ່າກ້ອຍກໍແມ່ນເນາະ ເພາະວ່າລາບແລ້ວ ແຕ່ວ່າເຮົາຊິເອົາໝາກນາວໃສ່ໜ້ອຍໜຶ່ງ ພໍໃຫ້ມັນມີສົ້ມໆ. ລອນນີ້ມັກກິນໃຫ້ມັນສົ້ມໆໜ້ອຍໜຶ່ງຫັ້ນນະ ກໍເລີຍຊິເອົາໝາກນາວໃສ່ຈັກປ່ຽງສອງປ່ຽງ. ອັນນີ້ກໍຈະມີໄກ່ທີ່ວ່າເຮົາເອືອບເຄື່ອງແລ້ວ ແລ້ວກໍເອົາໄປປີ້ງເນາະ. ເອືອບເຄື່ອງ ເອືອບຄືເຮົາຊິປີ້ງກິນນີ້ແຫຼະເນາະ. ເອືອບ ແລ້ວກໍເອົາໄປປີ້ງ ປີ້ງແຫ້ງໆ ແລ້ວຈະມາຊອຍ ຊອຍ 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 ເປັນຕອນນ້ອຍໆ ນ້ອຍໆ ບາງໆ. ແລ້ວກໍຊິມີໝາກປີເນາະ ຫົວບົ່ວ ຫົວທຽມ ຊອຍໆ ນ້ອຍໆ ໃສ່ ແລ້ວກໍຊິມີໃບຂີ້ຫູດເນາະ ນີ້ຂຽວໆ ຂຽວໆ ນ້ອຍໆ ນີ້ແມ່ນໃບຂີ້ຫູດ ເພື່ອໃຫ້ມັນມີຄວາມຫອມຢູ່ໃນອາຫານຂອງເຮົາເນາະ. ແລ້ວກໍຊິມີໝາກເຜັດດິບເນາະ ໝາກເຜັດດິບນີ້ໃສ່ເອົາຄວາມງາມຂອງມັນເນາະ. ອັນໝາກເຜັດແດງນີ້ນະ ເອົາສີແດງເນາະ ເຮົາຈະເລືອກເອົາໜ່ວຍສີແດງ ແຕ່ເຮົາຈະເອົາໝາກເຜັດປົ່ນໃສ່ນຳໜ້ອຍໜຶ່ງເນາະ ເພາະວ່າຈະໃຫ້ມັນມີຄວາມຫອມຂອງໝາກເຜັດປົ່ນທີ່ວ່າເຮົາຂົ້ວໃໝ່ໆ ປົ່ນເອົາເອງເນາະ. ກໍຊິມີປະມານນີ້ເນາະ. ອັນນີ້ແມ່ນຫອມລາບທີ່ວ່າເຮົາກຽມຊິໃສ່ນີ້ແຫຼະເນາະ. ວ່າຕອນນີ້ລອນນີ້ກໍໄດ້ປຸງເຄື່ອງຮຽບຮ້ອຍແລ້ວເນາະ ເກືອ ແປ້ງນົວ ໝາກເຜັດ ເອົາຜັກໃສ່ ແລ້ວກໍພ້ອມເສີບເນາະ. ຫອມເດ້ ຫອມເດ້. ໂອ້ ເກືອບລືມ ມັນຈະມີອັນນັ້ນເດ້ເນາະ ຈະມີຫົວສີໄຄເດ້ເນາະ. ກ້ອຍນີ້ບໍ່ຂາດເດີ ຫົວສີໄຄນະ ເອົາຫົວສີໄຄໃສ່ນຳ. ປະມານນີ້ເນາະ. ໂອ້ຍ ລືມໄດ້ຈັ່ງໃດເນາະ ຍັງບໍ່ໝົດພໍເທົ່ານີ້ເດີ ຍັງບໍ່ໝົດພຽງເທົ່ານີ້ເນາະ. ລືມໄດ້ຈັ່ງໃດ ເຂົ້າຂົ້ວຈ້າ ເຂົ້າຂົ້ວຈ້າ. ນີ້ໄງ ແລ້ວແລ້ວ ກ້ອຍໄກ່ເດີ ກ້ອຍໄກ່. ຜູ້ໃດເຄີຍກິນບໍ່ ກ້ອຍໄກ່? ພ້ອມເສີບ ນີ້ ຫອມ. ແລະ ເມນູຕໍ່ໄປ ເຮົາຊິມາເຮັດເອາະຫຼາມປາຫຼອດເນາະ ປາຫຼອດປາແຫ້ງ. ນີ້ກໍຈະມີໝາກເຜັດ ໝາກເຂືອ ຫົວສີໄຄເນາະ ກຽມພ້ອມ. ອັນນີ້ແມ່ນຍອດຜັກໝາກອຶຫັ້ນນະ ຍອດຟັກທອງນັ້ນແຫຼະເນາະ. ກໍຊິມີຫົວປີນຳເນາະ ເຮົາຊິໃສ່ຫົວປີນຳມື້ນີ້ນະ. ນີ້ ເຮົາກໍບໍ່ລໍຊ້າເນາະ ມາຕັ້ງໝໍ້ຂຶ້ນເລີຍ. ແລະແລ້ວ ແລະແລ້ວ ກໍບໍ່ລໍຊ້າເນາະ ໝາກເຜັດໝາກເຂືອ ເອົາລົງໄປກ່ອນເລີຍເນາະ ຕົ້ມເລີຍ. ນີ້ໜ້າຕາປາຫຼອດເນາະ ກໍຈະເປັນແບບນີ້ ຈະເປັນຕ່ອງແບບຊີ້. ອັນສີຂາວໆນີ້ແມ່ນອັນນ້ຳກ້ອນເດີເດີ ເພາະວ່າເຮົານີ້ເອົາໃສ່ຊ່ອງແຂງໄວ້ເນາະ ແຊ່ຊ່ອງຟຣິດໄວ້ ມັນກໍເລີຍຈະເປັນ ຍັງເປັນຊານ້ຳກ້ອນຢູ່. ແລ້ວເຮົາກໍຊິຕັດເປັນຕອນພໍປະມານເນາະ. ນີ້ ໂອ້ ສວຍງາມ ສວຍງາມ. ເປັນປາແຫ້ງ ປາຫຼອດທີ່ວ່າເຂົາເຈົ້າຍ່າງແຫ້ງແລ້ວເນາະ. ນີ້ເລີຍ ເອົາຕົ້ມລົງໄປພ້ອມກັນເລີຍ ປາຫຼອດນະ. ແລ້ວກໍຊິປຸງເລີຍເນາະ ເກືອແປ້ງນົວໃສ່ເລີຍເດີ ເກືອລົງໄປເລີຍ ໃສ່ພໍປະມານເນາະ ກະເອົາ ບໍ່ຕ້ອງໃສ່ຫຼາຍ ມັນຊິເຄັມ. ຄັນຈາງນີ້ເຮົາຕື່ມໄດ້ເນາະ ຄັນເຄັມລະເອົາອອກບໍ່ໄດ້ ອາຫານເຮົາຊິບໍ່ແຊບເລີຍແຫຼະ ຄັນເຄັມນະເນາະ. ອັນນີ້ກໍຊິແມ່ນແປ້ງນົວເນາະ ແປ້ງນົວເມັດນ້ອຍໆ ໝຸ່ນໆ ໃສ່ພໍປະມານ. ຜູ້ໃດມັກຫຼາຍກະໃສ່ຫຼາຍເນາະ ແປ້ງນົວ ຜູ້ໃດມັກບໍ່ນົວຫຼາຍກະໃສ່ໜ້ອຍເນາະ. ຟົດແລ້ວ ໂອ້ຍ ຟົດສ່ຳນີ້ກະຍັງຫອມລະເດນີ້ນະ. ນີ້ຫົວປີເນາະ ຫົວປີ ເອົາລົງໄປເລີຍ ລົງໄປເລີຍ. ດຽວຈະມີຜັກອີ່ຕູ່ເນາະ ຜັກອີ່ຕູ່ຈະໃສ່ຕອນໃກ້ຊິປຸງ ເມື່ອທຸກຢ່າງລົງຕົວ ສຸກໝົດແລ້ວ ຈະເອົາຜັກອີ່ຕູ່ໃສ່ຕາມຫຼັງເດີ. ນີ້ ອັນນີ້ຜັກອີ່ຕູ່ທີ່ເຮົາກຽມໄວ້ແລ້ວເນາະ ລ້າງແລ້ວຮຽບຮ້ອຍ. ຕຳເບິ່ງ. ໂອ້ ນີ້ໝາກເຜັດນີ້ສຸກແລ້ວນີ້ນະ. ເຮົາຈະບໍ່ຕຳເດີ ມີແຕ່ເຮົານຽນໆໃສ່ແບບນີ້ເລີຍ ໝາກເຜັດນະ. ໃຈໆໃສ່ໃນໝໍ້ເລີຍ ໃຫ້ມັນແຕກອອກ ບໍ່ຖ້າເອົາອອກມາຕຳ. ບາງຄົນມັກມຸ່ນໆເລີຍ ກໍເອົາແຕ່ທາວເອົາໝາກເຜັດໝາກເຂືອນີ້ອອກມາຕຳ. ແຕ່ລະນີ້ບໍ່ຖ້າຕຳ ຈະນຽນໆໃສ່ແບບນີ້ເລີຍ ມັນກໍເຜັດຄືກັນເນາະ. ເມື່ອເຮົາເຫັນວ່າໝາກປີນີ້ສຸກແລ້ວເນາະ ເຮົາຕົ້ມປະໄວ້ເມື່ອກີ້ປະມານ 10 ນາທີເນາະ 10 ນາທີຜ່ານໄປ ກໍຖືວ່າເຮົາມາຢາມເບິ່ງ. ນີ້ຫົວປີກໍອ່ອນໆແລ້ວ ເປັນສີອ່ອນໆ ປ່ຽນສີແລ້ວເນາະ. ກໍຊິມາໃສ່ເຂົ້າເບືອໄດ້ບາດນີ້. ເຊິ່ງວ່າເຂົ້າເບືອເຮົາກໍໄດ້ຕຽມໄວ້ແລ້ວເນາະ ຕຳແລ້ວຮຽບຮ້ອຍ. ບາດນີ້ຈະມັກຕຳໃສ່ນ້ຳເນາະ ຄັນວ່າເຮັດເປັນພວກເອາະລາງ ຈະຕຳໃສ່ນ້ຳ ມັນຈະບໍ່ເມື່ອຍແຂນ. ເຮົາຕຳບາດດຽວມັນກໍແຫຼກຫັ້ນນະ. ປຶບ ປຶບ. ຖອກລົງໄປເບິດເລີຍ. ຕົ້ມອ້ອມໄປອີກເນາະ ຈັກບຶດຈັກຄາວ ໃຫ້ເຂົ້າເບືອມັນສຸກ. ຖ້າເຂົ້າເບືອມັນເປັນສີໃສໆເນາະ ແລ້ວກໍນ້ຳມັນຈະຂຸ້ນໆ ໜຽວໆ ໜ້ອຍໜຶ່ງ ກໍຖືວ່າເຂົ້າເບືອສຸກແລ້ວເນາະ. ຄືຊິໄດ້ທີ່ແລ້ວເນາະ ແລ້ວເຮົາກໍຊິເອົາຜັກຍອດບັກອຶນີ້ລົງ ຍອດຟັກທອງນັ້ນແຫຼະເນາະ. ກໍຊິຕົ້ມອ້ອມໄປອີກຈັກບຶດຈັກຄາວເນາະ ຈັກ 5 ນາທີ ເພື່ອໃຫ້ຜັກໝາກອຶມັນສຸກກ່ອນເນາະ. ເອົາ 5 ນາທີຜ່ານໄປ ໂອ້ ນີ້ ໜຽວຈຸ້ຍໆ ພີ່ນ້ອງເອີຍ. ຄັນແມ່ນ ຫາກແມ່ນຜູ້ໃດມັກໝາກແຂ້ງເນາະ ກໍຈະເອົາໝາກແຂ້ງໃສ່ນຳ ຫຼືວ່າມີໝາກແຄນເນາະ ໝາກແຄນ ມັກໝາກແຂ້ງກໍເອົາໝາກແຄນໃສ່ນຳ. ເອົາ ສຸດທ້າຍແລ້ວ ຊິປຸງແລ້ວ. ນີ້ ມີຜັກອີ່ຕູ່ ຫຼືວ່າບາງທ້ອງຖິ່ນກໍເອີ້ນຜັກແມງລັກເນາະ. ຜັກອີ່ຕູ່ໃສ່ຫອມ. ຊິມເບິ່ງກ່ອນບາດນີ້ ຊິມນ້ຳມັນເບິ່ງກ່ອນ ແຊບບໍ່? ແຊບ ບໍ່ໄດ້ເຕີມຫຍັງເລີຍເນາະ ເພາະວ່າປາຫຼອດນີ້ເຂົາເຈົ້າຍ່າງມາກໍແຊບຢູ່ແລ້ວເນາະ. ເຮົາພຽງແຕ່ເວລາເຮົາມາເຮັດເອາະ ຫຼືວ່າເຮັດອ່ອມນີ້ ກໍຊິຕື່ມເກືອແປ້ງນົວໜ້ອຍໜຶ່ງເນາະ ບໍ່ຕ້ອງຕື່ມຫຼາຍ. ແຊບແລ້ວນີ້ນະ. ໂອເຄ ປິດໄຟໄດ້ເລີຍ. ພ້ອມເສີບແລ້ວຈ້າ. ວ້າວ ຮ້ອນໆເລີຍ ຮ້ອນໆເລີຍ. ເອາະລາມບ້ານເຮົານີ້ນະ ອາຫານພື້ນບ້ານເນາະ. ນີ້ກໍພ້ອມເສີບແລ້ວ ກ້ອຍໄກ່. ນີ້ ອາຫານມື້ນີ້ກໍຊິມີປະມານນີ້ເນາະ ເອາະລາມ ແຈ່ວປາແດກ ແຈ່ວໝາກມາດ ກ້ອຍໄກ່. ອັນນີ້ແມ່ນນ້ຳລວກຜັກເນາະ ບໍ່ໄດ້ຖິ້ມ ນ້ຳລວກຜັກທີ່ວ່າກິນໄດ້ ລວກຜັກນອກ. ນີ້ ເຂົ້າໜຽວຮ້ອນໆເລີຍ. ອັນນີ້ເປັນອາຫານທີ່ວ່າເປັນອາຫານອັດທ້າຍເນາະ ອັນນີ້ເນາະ ໝາກແຕງລາຍ ຫອມໆ. ນີ້ ອາຫານເຮົາກໍຊິມີປະມານນີ້ມື້ນີ້ເນາະ. ມາເດີ ມາເດີ ກິນເຂົ້ານຳກັນເດີ. ແຊບ.